ກອງປະຊຸມສາມັນຄົບຄະນະບໍລິຫານງານສະຫະພັນກຳມະບານແຂວງຄັ້ງທີ 6 ສະໄໝທີ 7 ໄດ້ຈັດຂຶ້ນໃນວັນທີ 26 ມີນາ 2025 ຢູ່ຫ້ອງປະຊຸມຫ້ອງວ່າການແຂວງ, ເປັນປະທານໂດຍທ່ານ ໂກ້ ໄຊສົມບັດ ປະທານສະຫະພັນກຳມະບານແຂວງ, ໃຫ້ກຽດເຂົ້າຮ່ວມໂດຍທ່ານ ວົງສີ ທອງສີທິບປັນຍາ ປະທານແນວລາວສ້າງຊາດແຂວງບໍລິຄຳໄຊ, ມີຄະນະປະທານສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ, ກຳມະບານຮາກຖານອ້ອມຂ້າງແຂວງ, ແຂກຮັບເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານສະຫະພັນກຳມະບານແຂວງຄັ້ງທີ 5 ສະໄໝທີ 7 ໂດຍໄດ້ຍົກໃຫ້ເຫັນເຖິງສະພາບລວມບັນດາຜົນງານດ້ານຕ່າງໆ ໃນການນຳພາຊີ້ນຳວຽກງານກຳມະບານ ແຕ່ຂັ້ນແຂວງລົງຮອດຮາກຖານທ້ອງຖິ່ນ, ໂດຍໄດ້ສຸມໃສ່ວຽກງານໂຄສະນາສຶກສາອົບຮົມການເມືອງແນວຄິດ, ວຽກງານຈັດຕັ້ງ ແລະ ກໍ່ສ້າງບຳລຸງພະນັກງານ, ວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊາວອອກແຮງງານ ແລະ ວຽກຂະບວນການ, ໄດ້ກວດກາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າທົ່ວແຂວງປະຈຳປີ ແລະ 5 ປີ 2020-2024 ສາມາດຢັ້ງຢືນເປັນສະຫະພັນກຳມະບານຫ້າເປັນເຈົ້າປະຈຳປີ 2024 ມີເຈັດສະຫະພັນກຳມະບານເມືອງ, ສາມສະຫະພັນກຳມະບານພະແນກ ແລະ 38 ກຳມະບານຮາກຖານ ແລະ ໄດ້ຮັບຮອງເປັນສະຫະພັນກຳມະບານຫ້າເປັນເຈົ້າປະຈຳ 5 ປີ ມີເຈັດສະຫະພັນກຳມະບານເມືອງ, ສາມສະຫະພັນກຳມະບານພະແນກ ແລະ 36 ກຳມະບານຮາກຖານ ແລະ ຢັ້ງຢືນເປັນສະມາຊິກກຳມະບານຫ້າເປັນເຈົ້າ 7,400 ກວ່າສະຫາຍ, ໄດ້ປຸກລະດົມສະມາຊິກກຳມະບານ ປະກອບສ່ວນຊ່ວຍເຫຼືອຜູ້ປະສົບໄພພິບັດຢູ່ແຂວງພາກເໜືອໄດ້ 34 ລ້ານກວ່າກີບ ແລະ ວຽກງານອື່ນໆ. ພ້ອມທັງໄດ້ຮັບຟັງບົດສະຫຼຸບວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ເຊິ່ງປັດຈຸບັນມີສະມາຊິກທັງໝົດ 8,900 ກວ່າສະຫາຍ. ໃນ 1 ປີຜ່ານມາໄດ້ປະຕິບັດນະໂຍບາຍໃຫ້ແກ່ສະມາຊິກທີ່ເຈັບເປັນເສຍຊີວິດ 574 ລ້ານກວ່າກີບ ແລະ ເງິນສະສົມກອງທຶນຍັງເຫຼືອ 527 ລ້ານກວ່າກີບ. ຮັບຟັງບົດສະຫຼຸບກອງທຶນທະນຸເຄາະຂອງສະຫະພັນກຳມະບານແຂວງປະຈຳປີ 2024 ທີ່ມີສະມາຊິກທັງໝົດ 4,500 ກວ່າສະຫາຍ, ໄດ້ປະຕິບັດນະໂຍບາຍໃຫ້ແກ່ສະມາຊິກກອງທຶນທະນຸເຄາະທີ່ເສຍຊີວິດ 29 ສົບ, ຈຳນວນ 624 ລ້ານກວ່າກີບ. ໃນກອງປະຊຸມບັນດາຜູ້ແທນໄດ້ມີການປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ແລະ ທິດທາງແຜນການບົດສະຫຼຸບກອງທຶນຊ່ວຍເຫຼືອເຊິ່ງກັນແລະກັນ ເພື່ອເຮັດໃຫ້ເນື້ອໃນຄົບຖ້ວນສົມບູນຂຶ້ນກວ່າເກົ່າ. ຈາກນັ້ນກໍໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານແຂວງ ໃນການນຳພາຊີ້ນຳໃນ 1 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນສືບຕໍ່ແກ້ໄຂໃນຕໍ່ໜ້າ. ກອງປະຊຸມຍັງໄດ້ທາບທາມຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຄັ້ງທີ 8 ແລະ ທາບທາມບຸກຄະລາກອນຂອງກອງປະຊຸມໃຫຍ່ກຳມະບານແຂວງຮອບທີ 1, ຮ່າງບົດສະຫຼຸບແຜນພັດທະນາກຳມະບານແຂວງຄັ້ງທີ 3 ສະໄໝທີ 7.